ວ່າມັນຈິງ ມັນແກະກຸດ ກິນໝົດດ່ວນ ຖ້າເຮົາຢູ່ສອງຄົນ ມັນຫຼາຍເນາະ. ຊື້ ສະບາຍດີສາມຄົນ. ມາເລີຍຫົກຄົນເນາະ. ອັນນີ້ແຊບ ໝາກພິກໜ້ອຍລອຍນ້ຳ. ໂອ້ ຖິ້ມມັນລົງລະ ມັນມາປາມັນສຸດນີ້ ມັນລອຍນ້ຳແລ້ວ. ມັນກໍຟູອັນແຫຼະ ຕ້ອງຖິ້ມໃສ່ນ້ຳແກງນະ ຖິ້ມມັນຟູ ແຊບເດ້. ເຜັດສ່ຳກັນບໍ່? ຂົມອີ່ຫຍັງບໍ່ຮູ້. ເຜັດໆໃນປາກ. ນ້ຳໝາກຫຸ່ງ.